ວິທີຝາກເງິນເຂົ້າໂບຣກ KBB ເປັນສະກຸນເງິນກີບ. ກ່ອນອື່ນແມ່ນໃຫ້ທຸກຄົນມາທີ່ໂບຣກກ່ອນເນາະ, ເຂົ້າມາປຶບ ໃຫ້ທຸກຄົນກົດໄປບ່ອນສາມຂີດ ແລ້ວກົດໄປບ່ອນຄຳວ່າເງິນຝາກ, ເຮົາຊິຝາກເງິນເນາະ. ນີ້ຈະເປັນ ໂຕແລກຈະເປັນສະກຸນເງິນກີບ ແລ້ວກະໂຕທີສອງຈະເປັນ USDT ເນາະ, ສາມາດຝາກຖອນຜ່ານ Binance ໄດ້. ແລ້ວກະຈະມີຊ່ອງທາງອື່ນໆອີກເນາະ, ແຕ່ວ່າເຮົາຊິຝາກຜ່ານກີບເນາະ, ຮູ້ສຶກວ່າສະດວກ. ເຮົາກະຈະເຫັນຂັ້ນຕ່ຳເນາະຢູ່ນີ້, ຫຼັງຈາກທີ່ວ່າກົດເຂົ້າມາ ຂັ້ນຕ່ຳຢູ່ທີ່ 250,000 ກີບ ນີ້ເນາະ, 250,000 ກີບ. ແລ້ວກະມັນກະຊິຂຶ້ນເປັນຈຳນວນ USDT ທີ່ວ່າເຮົາຊິໄດ້ຮັບເນາະ 11.39 ສຳລັບເຣດມື້ນີ້. ແລ້ວກະກົດຂັ້ນຕອນຕໍ່ໄປ ແລ້ວກະມັນຊິເດ້ງມາເນາະ, ໃຫ້ທຸກຄົນລໍກ່ອນ. ສຳລັບໜ້ານີ້ນີ້ ມັນຈະເປັນໜ້າທີ່ວ່າຫ້າມເນາະ, ຫ້າມໃສ່ຄຳອະທິບາຍ. ແລ້ວກະມັນຈະໂຊມາໜ້ານີ້ ໜ້າ QR ນີ້ຈະເປັນຊື່ບັນຊີ ແລ້ວກະເລກບັນຊີ, ເຮົາກະແຄປເອົາເນາະ, ແຄປເອົາເລີຍ. ບັນຊີທີ່ໂອນເງິນຕ້ອງຕົງກັບຊື່ບັດປະຈຳໂຕທີ່ວ່າເຮົາໃຊ້ຢືນຢັນເນາະ. ດຽວເຮົາຂໍກົດປັດອອກກ່ອນ. ປັດປຶບ ແລ້ວກະເຂົ້າ BCA1 ໃໝ່. ຫຼັງຈາກທີ່ວ່າເຂົ້າ BCA1 ມາແລ້ວ ກະເຂົ້າໄປທີ່ສະແກນເງິນເລີຍ, ສະແກນໂອນເງິນເນາະ. ຫຼັງຈາກນັ້ນກະເລືອກ QR ທີ່ວ່າເຮົາແຄປມາເມື່ອກີ້ ແລ້ວກະມັນຊິຂຶ້ນມາໜ້ານີ້, ກະໃຫ້ທຸກຄົນກົດຈຳນວນເງິນໃສ່ເນາະ 250,000 ກີບ ຟຣີຄ່າທຳນຽມເນາະ. ແລ້ວກະກົດຕໍ່ໄປ ໃສ່ຄຳວ່າຄ່າເຄື່ອງກະໄດ້ເນາະ. ນີ້ໂອນເປັນທີ່ຮຽບຮ້ອຍແລ້ວ, ໃຫ້ທຸກຄົນກົດເຂົ້າໄປທີ່ໂບຣກ. ຫຼັງຈາກນັ້ນແມ່ນໃຫ້ທຸກຄົນເລື່ອນເນາະ, ເລື່ອນຂຶ້ນມາ ແລ້ວກະກົດໂຕສີສົ້ມໆເທິງ QR ນີ້. ໃຫ້ທຸກຄົນໂອນກ່ອນຈັ່ງມາກົດເດີທຸກຄົນເດີເນາະ, ໂອນກ່ອນແລ້ວຈັ່ງມາກົດ. ຫຼັງຈາກນັ້ນແມ່ນມັນຊິໂຊໜ້ານີ້, ກໍຄືມັນກຳລັງປະມວນຜົນໃຫ້ເຮົາເນາະ, ມັນກຳລັງປະມວນຜົນໃຫ້ເຮົາ. ແຕ່ເຮົາມາລໍເບິ່ງເນາະວ່າມັນຊິໄດ້ໄວ ຫຼື ໄດ້ຊ້າ. ຕອນນີ້ລະ ດຽວເຮົາມາລໍເບິ່ງເນາະ. ນີ້ ຫຼັງຈາກນັ້ນເງິນກໍໄດ້ເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາໄປເບິ່ງສາມຂີດນຳ.